ະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ຕອນນີ້ກໍເປັນເວລາຕີ 1 ຕີ 1 ເນາະ. ຄືນ້ອງຕ່າຍບໍ່ທັນນອນ ເພາະວ່າຖ້າອ້າຍ ຖ້າເປີດປະຕູເອົາອ້າຍເນາະພີ່ນ້ອງ. ອ້າຍໄປເລາະສະໝັກງານຕັ້ງແຕ່ 6 ໂມງແລງເນາະ ຈົນຮອດຕີ 1 ປານນີ້ກໍຍັງໂທແບບໂທບໍ່ຮັບ ກໍຄືເພິ່ນບໍ່ໄດ້ອອນເນາະພີ່ນ້ອງ. ບໍ່ຮູ້ວ່າໄປຈັ່ງໃດມາຈັ່ງໃດເນາະ. ນ້ອງຕ່າຍກໍເປັນຫ່ວງອ້າຍພີ່ນ້ອງ ຖ້າເປີດປະຕູເອົາເພິ່ນເນາະ. ຄັນຊິບໍ່ໃສ່ໄດ້ກ່ອນຄືຢ້ານແຫຼະເນາະພີ່ນ້ອງ. ຄັນຊິບໍ່ໄດ້ໃສ່ໄດ້ກ່ອນກໍຢ້ານ ເພາະວ່າຢູ່ຄົນດຽວ. ຖ້າວ່າຊິນອນຫຼັບກໍຄືຢ້ານອ້າຍເຂົ້າຫ້ອງບໍ່ໄດ້ ເພາະວ່າເວລານ້ອງຕ່າຍນອນ ບາງທີນ້ອງຕ່າຍອາດຊິບໍ່ຮູ້ເມືອເນາະ ກໍເລີຍນັ່ງຖ້າອ້າຍ ໂທຫາກໍບໍ່ຮັບ ຢ້ານສົງໄສແບັດໂທລະສັບເພິ່ນເບິດເນາະ. ນ້ອງຕ່າຍກໍຄິດເປັນຫ່ວງອ້າຍເດ້ພີ່ນ້ອງ ແບບນັ່ງຜູ້ດຽວກໍນັ່ງຄຶດນັ່ງໂສກນັ່ງເສົ້າຢູ່ ຈັກວ່າໄປຈັ່ງໃດມາຈັ່ງໃດເນາະ ໄປກໍໄປຄົນດຽວ. ນ້ອງຕ່າຍກໍວ່າຊິໄປນຳຢູ່ ແຕ່ວ່າປວດຫົວ ປວດຫົວແລ້ວກໍເຈັບທ້ອງເນາະພີ່ນ້ອງ. ມື້ນີ້ກໍຄືພໍ່ໂທມາວ່າໃຫ້ບ່າວເອິກເນາະ ກັບບ້ານ ກັບເມືອໄຖນາ ເພາະວ່າອີ່ພໍ່ລາວວ່າ ບໍ່ເປັນຫຍັງດອກລູກ ກັບມາເຮັດນາເຮົາ ມາໄຖນາເຮົາ ເຖິງເຮົາຊິບໍ່ມີເງິນ ແຕ່ເຮົາກໍມີເຂົ້າກິນ. ກໍຄືນ້ອງຕ່າຍກໍຊິໃຫ້ອ້າຍເມືອ ຊິໃຫ້ອ້າຍເມືອ ເພິ່ນກໍຢາກເມືອສອງຈິດສອງໃຈ ເພາະວ່າເພິ່ນຄິດໄວ້ວ່າຊິກັບເມືອບວດເປັນພະເນາະ ເພິ່ນຊິເມືອບວດ 7 ວັນເນາະພີ່ນ້ອງ. ຖ້າເພິ່ນເມືອບ້ານ ເພິ່ນຊິເມືອບວດກ່ອນ ເພາະວ່າໃນໃຈບ່າວເອິກຕອນນີ້ກໍຄືມີແຕ່ຢາກບວດ ຢາກບວດເປັນພະ ຫຼືວ່າຢາກບວດເປັນເນນເນາະພີ່ນ້ອງ. ຖ້າເພິ່ນຕັ້ງໃຈໄວ້ແນວນັ້ນ ນ້ອງຕ່າຍກໍຈະບໍ່ຫ້າມ ເພາະວ່າຊິໃຫ້ອ້າຍເຮັດຕາມຄວາມຝັນ ຫຼືວ່າຄວາມມັກ. ກໍຄືຕອນນີ້ເພິ່ນຄິດແຕ່ຢາກບວດເນາະພີ່ນ້ອງ ເພິ່ນຢາກບວດ ໜ້າທີ່ກໍຄືມັນໜ້າຊິສະບາຍໃຈເນາະ ເພິ່ນບວດກໍຄືຊິສະບາຍໃຈຫຼາຍຂຶ້ນຢູ່. ອັນນີ້ນ້ອງຕ່າຍກໍພ້ອມຢູ່ເນາະ. ບາງຄ່ຳນີ້ພໍ່ໂທມາວ່າ ບໍ່ໄຫວກໍມາບ້ານເຮົາເດີລູກ ເຖິງບ້ານເຮົາຊິບໍ່ມີເງິນບໍ່ມີຄຳ ແຕ່ມັນກໍມີເຂົ້າກິນ. ນ້ອງຕ່າຍໄດ້ຍິນຄຳນີ້ກໍຄືອົດບໍ່ໄດ້ພີ່ນ້ອງ ນ້ຳຕາໄຫຼເນາະ. ແຕ່ວ່ານ້ອງຕ່າຍບໍ່ໄດ້ໄຫ້ໃຫ້ອ້າຍເຫັນເດ້ ລັກໄຫ້ຢູ່ຫ້ອງນ້ຳເນາະ ເພາະວ່າອ້າຍກໍຄື ອ້າຍຂອງນ້ອງຕ່າຍກໍຄືແບບເສົ້າ ວ່າຜ່ານເຈີບັນຫາອີ່ຫຍັງມາຫຼາຍ ແຕ່ວ່າເພິ່ນກໍບໍ່ຢາກຜ່ານອ່ອນແອໃຫ້ນ້ອງເຫັນແຫຼະເນາະພີ່ນ້ອງ. ແຕ່ນ້ອງຕ່າຍກໍເຂົ້າໃຈຄວາມຮູ້ສຶກຂອງອ້າຍເນາະ. ຕອນນີ້ກໍຍັງໄປບໍ່ທັນມາພີ່ນ້ອງ ຕິດຕໍ່ກໍບໍ່ໄດ້. ນ້ອງຕ່າຍກໍເປັນຫ່ວງ ເປັນຫ່ວງອ້າຍ ເງິນຕິດໂຕໄປກໍເອົາໄປປະມານ 60 ບາດເນາະ ເພາະວ່າຄ່າວິນ ເງິນເພິ່ນ ນ້ອງຕ່າຍກໍບໍ່ໃຫ້ເພິ່ນໃຊ້ເນາະ ເງິນເພິ່ນ ໃຫ້ເພິ່ນໃຊ້ເງິນນ້ອງຕ່າຍກ່ອນ ໃຫ້ເພິ່ນເອົາຫຼຽນໄປໃຊ້. ແລ້ວຕອນນີ້ກໍນັ່ງຖ້າ ນັ່ງຖ້າເຫິງແລ້ວ ບໍ່ຮູ້ວ່າໄປທາງໃດມາທາງໃດເນາະ. ສົງໄສໄປເຫັນໝູ່ ແລ້ວກໍນັ່ງເວົ້ານຳໝູ່. ວ່ານ້ອງຕ່າຍກໍຊິນອນກ່ອນເພິ່ນນັ້ນແຫຼະພີ່ນ້ອງ ຊິນອນກ່ອນອ້າຍ. ຖ້າເປີດປະຕູເອົາເດ້ ຄັນຊິບໍ່ໃສ່ໄດ້ກ່ອນເນາະ ຄັນຊິບໍ່ໃສ່ນີ້ນ້ອງຕ່າຍກໍຢ້ານຫັ້ນແຫຼະ. ແມ່ນຢູ່ວ່າປະເທດໄທປອດໄພ ແຕ່ວ່ານ້ອງຕ່າຍກໍຮູ້ສຶກຢ້ານໄປເອງເນາະພີ່ນ້ອງ ຮູ້ສຶກຫວາດກົວໄປເອງ. ເພິ່ນກໍຊິໄດ້ກັບແຫຼະ ວ່າກໍໄດ້ ຊິບໍ່ໄດ້ເຮັດງານແລ້ວເນາະ ເພາະວ່າເຮັດງານໜັກກໍບໍ່ໄດ້ພີ່ນ້ອງ ເຮັດງານໜັກບໍ່ໄດ້ ຄືເພິ່ນກໍຢາກໄດ້ແຕ່ ໃຜບໍ່ມີເຈົ້ານາຍຄົນໃດທີ່ບໍ່ຢາກໄດ້ຄົນຮ່າງກາຍສົມບູນເນາະ. ຄືບ່າວເອິກ ເພິ່ນບໍ່ສົມບູນພີ່ນ້ອງ ເພິ່ນແບບ ເພິ່ນກະດູກທັບເສັ້ນ ກະດູກທັບເສັ້ນຍໍໜັກບໍ່ໄດ້ເນາະ ແລະກະ ພິ່ນກໍຢາກເມືອບວດແລ້ວຕອນນີ້ ຄືບໍ່ຢາກຄິດອີ່ຫຍັງ ບໍ່ຢາກໄລ່ ບໍ່ຢາກອີ່ຫຍັງແລ້ວຕອນນີ້ ເວົ້າ ມີແຕ່ຢາກເມືອບວດຢ່າງດຽວ. ເພິ່ນຢາກເມືອບວດກໍຊິໃຫ້ເພິ່ນເມືອບວດເນາະພີ່ນ້ອງ. ນ້ອງຕາຍກໍຊິຖ້າເພິ່ນເບິ່ງອີກຈັກ 10 ຈັກ 20 ນາທີເນາະ ຖ້າວ່າບໍ່ເຫັນມາກໍຄືຊິນອນກ່ອນ ແລ້ວກໍຊິໄຂໄດ້ປະຕູໄວ້ ໄຂປະຕູໄວ້ ເພື່ອໃຫ້ອ້າຍໄຂເຂົ້າມາ. ບໍ່ຮູ້ວ່າເພິ່ນຊິມາຈັກໂມງ ໄປຫາສະໝັກງານ. ເພິ່ນກໍໂທໄປເນາະ ເພິ່ນໄປເລາະສະໝັກງານວາງເວັນນີ້ກະມາກິນເຂົ້າເນາະພີ່ນ້ອງ ມາກິນເຂົ້າ ນ້ອງຕາຍແກງເຫັດ ມາ ອ້າຍມາກິນເຂົ້າ ແລ້ວກະໄປສະໝັກງານອີກ ເພາະວ່າເພິ່ນກໍໜ້າຈະ ເພິ່ນກໍຢາກເຮັດງານຫັ້ນແຫຼະ ແຕ່ວ່າບໍ່ມີໃຜຮັບເພິ່ນເນາະ ເພາະວ່າເພິ່ນໄດ້ໂທໄປສະໝັກ ເຂົາວ່າ ເພິ່ນໄປສະໝັກ ເຂົາໃຫ້ເພິ່ນເອົາເບີມາເນາະ ຖ້າວ່າຈັ່ງໃດຊິຕິດຕໍ່ມາຫັ້ນນະພີ່ນ້ອງ. ກໍຄືວ່າໄປຝາກເບີໄວ້ແລ້ວ ແຕ່ວ່າເຂົາເຈົ້າບໍ່ຕິດຕໍ່ມາ ກໍຄືວ່າຕິດຕໍ່ໄປເອງ ແຕ່ວ່າເຂົາເຈົ້າວ່າ ພີ່ຮັບແລ້ວນ້ອງ. ຕອນບ່າວເອິກໄປເນາະ ເຂົາເຈົ້າບໍ່ທັນຮັບ ເຂົາເຈົ້າໃຫ້ຝາກເບີໄວ້ ແຕ່ວ່າບ່າວເອິກມາຮອດຫ້ອງ ກໍຄືໂທໄປ ฮัลโหลพี่ สวัสดีครับ ผมคนที่มาสมัครงานครับ ว่าไงครับ จะรับไหม อ๋อ พี่รับแล้วน้อง ເຂົາເຈົ້າກໍວ່າງເນາະ ເພິ່ນກຳລັງບອກວ່າ อ๋อ ถ้าอยากรับอีก ติดต่อมาหาด้วยนะ ເຂົາເຈົ້າກໍວ່າງກ່ອນ. ແຕ່ວ່າຕອນນີ້ກໍຄືກິນເຂົ້າແລ້ວກໍໄປອີກເນາະພີ່ນ້ອງ. ນ້ອງກໍດ້ວຍຄວາມທີ່ເປັນຫ່ວງອ້າຍ ວ່າໄປກໍໄປຄົນດຽວເນາະ ໄປຄົນດຽວ ເງິນຕິດຕົວກໍແຄ່ 60 ບາດ ເງິນເພິ່ນນັ້ນເຫຼືອ 2,000 ບາດພີ່ນ້ອງ. ແຕ່ນ້ອງຕາຍບໍ່ໃຫ້ເພິ່ນໃຊ້ເນາະ ກໍຄືວ່າຊິເອົາໃຫ້ເພິ່ນ 100 ໜຶ່ງນີ້ແຫຼະ ໄປພໍໄດ້ນັ່ງວິນນັ່ງຫຍັງ ແຕ່ວ່າເພິ່ນເອົາ 60 ບາດເນາະພີ່ນ້ອງ ຈັກຊິໄປຮອດໃສ. ແລ້ວກະຄົນທີ່ຄິດຄືນ້ອງຕາຍ ບາງຄົນອາດຊິວ່າເພິ່ນໄປຫາເມຍເນາະພີ່ນ້ອງ ອັນນີ້ກໍຄືບໍ່ໄດ້ໄປດອກ. ສຳລັບນ້ອງຕາຍຄິດວ່າໜ້າຊິບໍ່ໄດ້ໄປ ເພາະວ່າເງິນກະ 60 ບາດ ໂທລະສັບກະແບັດເບິດ ກະເປົາ ເສື້ອຜ້າ ແລະເງິນຂອງເພິ່ນ 2,000 ກໍຄືຢູ່ໃນນີ້ເນາະ ເພິ່ນເອົາໄວ້ນີ້ ໃຫ້ເອົາໄປໄວ້ຕູ້ກໍບໍ່ເອົາໄວ້. ສົງໄສໄປເຫັນໝູ່ແຖວນັ້ນ ແລ້ວກໍນັ່ງຫຼິ້ນນຳເຂົາ. ດ້ວຍຄວາມທີ່ວ່ານ້ອງຕາຍເປັນນ້ອງສາວ ກໍເປັນຫ່ວງອ້າຍຫັ້ນນະເນາະພີ່ນ້ອງ ແບບຄົນບໍ່ທັນຫົວຄົນ ຄົນຊື່ໆ ຈັກຊິໄປຈັ່ງໃດມາຈັ່ງໃດ. ຕອນນີ້ນ້ອງຕາຍກໍຢາກນອນແຮງແລ້ວເນາະ ກໍເລີຍວ່າຊິເປີດປະຕູໄວ້ ແລ້ວກໍຊິນອນ ເພາະວ່າໃສ່ໄດ້ກ່ອນ ນ້ອງຕາຍໃສ່ໄດ້ກ່ອນເນາະ. ນ້ອງຕາຍກໍຄິດຮອດພໍ່ຄິດຮອດແມ່ ແລ້ວກໍໂທຫາກໍບໍ່ຮັບ. ຕອນນີ້ກໍຄືຄ່ອນຂ້າງອະທິບາຍຍາກເນາະພີ່ນ້ອງ ບໍ່ຮູ້ຊິອະທິບາຍຈັ່ງໃດ ຄ່ອນຂ້າງອະທິບາຍຍາກເຕີບຢູ່. ຫາກແຕ່ວ່າອີ່ຕົນອ້າຍເນາະ ຕອນນີ້ຫັ້ນ ບ່າວເອິກລາວບໍ່ເປັນໂຕຂອງລາວເອງພີ່ນ້ອງ. ຢາກໃຫ້ອ້າຍກັບມາສົດໃສ ແລ້ວກໍຢາກໃຫ້ອ້າຍກັບມາລ່າເລີງຄືເກົ່າ. ນ້ອງຕາຍກໍເຮັດຫຍັງບໍ່ໄດ້ ມີແຕ່ແບບວ່າບອກ ແລ້ວກໍປອບໃຈເນາະ ແລ້ວກໍບໍ່ຢາກຫ້າມຄວາມຄິດອ້າຍ ກໍຄືເພິ່ນຢາກເຮັດອີ່ຫຍັງ ນ້ອງຕາຍກໍຈະບໍ່ຫ້າມ ຫຼືວ່າບໍ່ກວນເນາະ. ອ້າຍມັກແນວໃດ ນ້ອງກໍມັກແນວນັ້ນແຫຼະ ແຕ່ວ່າມັນກໍອົດເປັນຫ່ວງອ້າຍບໍ່ໄດ້ ເພາະວ່າອ້າຍບໍ່ທັນຫົວຄົນ. ນີ້ແຫຼະເນາະພີ່ນ້ອງ ນ້ອງຕາຍກໍຊິນອນກ່ອນເດີ. ບັດນີ້ກໍມີແຕ່ຂອບໃຈຂອບຄຸນເນາະ ທີ່ເຂົ້າມາເປັນກຳລັງໃຈ ຫຼືວ່າຊັບພອດເນາະພີ່ນ້ອງ ເພາະວ່າທຸກການເບິ່ງໂຄສະນາກໍຄືການຊັບພອດເນາະ. ຂອບໃຈຂອບຄຸນຫຼາຍໆເດີ ແລ້ວກະຂອບໃຈຂອບຄຸນທີ່ເອັນດູບ່າວເອິກ ຫຼືວ່າຄອມເມັນມາໃຫ້ບ່າວເອິກ ພີ່ຊາຍຂອງນ້ອງຕາຍ ມີກຳລັງໃຈເນາະ. ເພິ່ນກະອ່ານຄອມເມັນແລ້ວເພິ່ນກະຫົວໄດ໋ພີ່ນ້ອງ ເພິ່ນດີໃຈ. ກະມີແຕ່ສ່ຳນີ້ແຫຼະເນາະ ນ້ອງຕາຍກະຊິໄດ້ນອນກ່ອນ. ຕອນນີ້ກໍຄືຖ້າອ້າຍ ມັນເດິກຫຼາຍແລ້ວ ເລີຍຊິເປີດປະຕູໄວ້ ແລ້ວກະຊິນອນເນາະພີ່ນ້ອງ. ພົບກັນໃໝ່ຄລິບໜ້າເດີ ສະຫວັດດີຄ່ະ ບາຍບາຍ.